ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ພໍ່ແມ່ພີ່ນ້ອງເອີຍ. ມື້ນີ້ບ່າວພອນນະ ມີຂ່າວດີມາບອກ ແລ້ວກໍມາເລົ່າສູ່ຟັງເນາະ ພໍ່ແມ່ພີ່ນ້ອງ. ເກີດມາເນາະ ບໍ່ເຄີຍພົບບໍ່ເຄີຍເຫັນແບບນີ້ຈັກເທື່ອ ພໍ່ແມ່ພີ່ນ້ອງເອີຍ. ບ່າວພອນນີ້ເຮັດງານຢູ່ລາວນີ້ 10 ປີເນາະ ບໍ່ເຄີຍເຈີແບບນີ້ຈັກເທື່ອ. ມາເຮັດງານຢູ່ໄທເນາະ ບໍ່ເຖິງເດືອນ ພໍ່ແມ່ພີ່ນ້ອງເອີຍເນາະ ບ່າວພອນກໍເພິ່ງຮູ້ວ່າຢູ່ໄທນີ້ມີຕິບລວມນຳເນາະ ຢູ່ຮ້ານອາຫານນີ້ ປາດໂທ້ເນາະ. ເກີດມາບ່າວພອນກໍບໍ່ເຄີຍເຫັນເນາະ ພໍ່ແມ່ພີ່ນ້ອງ ເພາະວ່າບ່າວພອນກໍຫາກໍມາເຮັດງານເນາະ ພໍ່ແມ່ພີ່ນ້ອງ. ບ່າວພອນຫາມາເຮັດງານ ມື້ນີ້ກໍວັນທີ 29 ເນາະ ໃກ້ຊິສິ້ນເດືອນເນາະ. ເຖົ້າແກ່ເພິ່ນບອກວ່າ ມີເງິນໃຊ້ກັນໄໝ ວ່າເນາະ. ບ່າວພອນກໍບໍ່ໄດ້ຮູ້ດອກວ່າເພິ່ນຄຸຍຫຍັງກັນເນາະ ພໍ່ແມ່ພີ່ນ້ອງ. ແລ້ວກະໝູ່ເລີ່ມງານນຳກັນກໍເອີ້ນບ່າວພອນ ມາພີ້ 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 ວ່າຊັ້ນ. ບ່າວພອນກໍ ອີ່ຫຍັງນໍ ວ່າ ບ່າວພອນກໍບໍ່ຮູ້ເນາະ. ເຈົ້ານາຍເພິ່ນກໍເອີ້ນບ່າວພອນເນາະ ແລ້ວກໍພາກັນໄປເນາະ ພາກັນໄປ. ບ່າວພອນກໍ ປາດໂທ້ ພໍໄປຮູ້ແລ້ວກໍດີໃຈແຮງ ພໍ່ແມ່ພີ່ນ້ອງ ເພາະວ່າທຸກຄົນກໍຄືວ່າເນາະ ຄົນເຮັດງານນຳກັນເນາະ ກໍຄົນລາວນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ເພາະວ່າໃກ້ຊິສິ້ນເດືອນ ເຂົາເຈົ້າກໍບໍ່ມີເງິນເນາະ ບໍ່ມີເງິນເນາະ ໃກ້ຊິສິ້ນເດືອນ ເງິນກໍໝົດ ແລ້ວກໍເຈົ້ານາຍກໍເພິ່ນກໍຮ້ອງມາໃຫ້ໄປແບ່ງຕິບລວມນະ. ບ່າວພອນກໍບໍ່ເຄີຍຮູ້ວ່າຕິບລວມມັນຄືອີ່ຫຍັງເນາະ ເພາະວ່າຢູ່ລາວ ຢູ່ຮ້ານອາຫານຢູ່ລາວນີ້ມັນບໍ່ມີ ພໍ່ແມ່ພີ່ນ້ອງເອີຍ. ຢູ່ຮ້ານອາຫານຢູ່ລາວນີ້ບໍ່ມີຕິບລວມ ສ່ວນມາກກໍເຫັນຢູ່ເດັກເສີບກໍບໍ່ຄ່ອຍຊິມີເນາະ ຢູ່ລາວບໍ່ຄ່ອຍຊິມີຕິບເນາະ. ບ່າວພອນຫາກໍມາເຫັນຢູ່ໄທນີ້ ພໍ່ແມ່ພີ່ນ້ອງ. ປາດໂທ້ເນາະ ເພື່ອນຮ່ວມງານນຳກັນກໍໃຈດີເນາະ ພໍ່ແມ່ພີ່ນ້ອງ. ແລ້ວກໍເຖົ້າແກ່ເພິ່ນກໍຮັກແພງລູກນ້ອງຂະໜາດເນາະ ພໍ່ແມ່ພີ່ນ້ອງ. ເພິ່ນກໍບອກວ່າ ຖ້າໄມ່ມີຕັງນະ ຕິບທີ່ລູກຄ້າໃຫ້ນະ ກໍຄືລູກຄ້າໃຫ້ 5 ບາດ 10 ບາດນີ້ ພໍ່ແມ່ພີ່ນ້ອງ ເພິ່ນຊິຢອດນະ ກໍຫຼາຍເດືອນຢູ່ດອກ ເພື່ອຊິໄດ້ອັນ 1,000 2,000 ນະນະ. ບ່າວພອນກໍຫາກໍມາຢູ່ເນາະ ເພິ່ນກໍແບ່ງໃຫ້ບ່າວພອນນຳເນາະ ພໍ່ແມ່ພີ່ນ້ອງ ເພາະລູກນ້ອງສີ່ຫ້າຄົນກໍໄດ້ຄົນລະ 500 ພໍ່ແມ່ພີ່ນ້ອງ. ປາດໂທ້ເນາະ ບ່າວພອນກໍດີໃຈແຮງ ເພາະວ່າເຮົາກໍຍັງບໍ່ມີເງິນມີຫຍັງລົງມາເຮັດງານຢູ່ໄທ ບໍ່ທັນຮອດເດືອນຊ້ຳ ພໍ່ແມ່ພີ່ນ້ອງ. ເຮັດຈັກວັນແລ້ວ 5 6 7 ວັນເນາະ ພໍ່ແມ່ພີ່ນ້ອງ. ບ່າວພອນມາຢູ່ນີ້ກໍຄັ້ງແລກ ພໍ່ແມ່ພີ່ນ້ອງ ທີ່ແບບມາໄດ້ເງິນຕິບເງິນຫຍັງແບບນີ້ນະ. ບ່າວພອນກໍເລີຍແບບ ປາດ ປຶ້ມໃຈແຮງອີ່ຫຼີເນາະ ເກີດມາບໍ່ເຄີຍພົບບໍ່ເຄີຍເຫັນຈັກເທື່ອເນາະ ມາເຫັນຢູ່ໄທມັນມີຕິບມີຫຍັງນຳເນາະ ພໍ່ແມ່ພີ່ນ້ອງ. ຊຶ່ງຮ້ານອາຫານມັນກໍບໍ່ໃຫຍ່ດອກ ຮ້ານອາຫານທີ່ບ່າວພອນຢູ່ນະເນາະ ເພິ່ນກໍເກັບມາຫຼາຍເດືອນແລ້ວ ໝູ່ທີ່ເຮັດງານນຳກັນເປັນຕິບລວມຫັ້ນແຫຼະ ພໍ່ແມ່ພີ່ນ້ອງ ເພາະວ່າມັນເປັນຮ້ານອາຫານບໍ່ໃຫຍ່ ລູກຄ້າໃຫ້ຄົນລະ 5 ບາດ 10 ບາດ ເຂົາກໍຢອດມາຫຼາຍເດືອນແລ້ວ ກໍເພື່ອຊິໄດ້ 1,000 2,000 ນະ. ແຕ່ວ່າເພື່ອນຮ່ວມງານນຳກັນນະ ກໍໃຈດີເນາະ ພໍ່ແມ່ພີ່ນ້ອງ ໃຈດີ ມີການແບ່ງໃຫ້ບ່າວພອນນຳ ປາດໂທ້. ແລ້ວກໍບ່າວພອນກໍຂອບໃຈເຈົ້ານາຍເນາະ ທີ່ເພິ່ນກໍຍັງຮັກແພງເຮົາເນາະ ເຮົາຫາກໍມາຢູ່ນຳ ເພິ່ນກໍແບ່ງສ່ວນແບ່ງຕິບລວມນີ້ໃຫ້ບ່າວພອນນຳເນາະ ພໍ່ແມ່ພີ່ນ້ອງ. ເພາະວ່າມັນກໍບໍ່ຫຼາຍດອກເນາະ ແຕ່ວ່າບ່າວພອນກໍດີໃຈເນາະ ຢ່າງໜ້ອຍກໍເຮົາກໍໄດ້ມາຊື້ເນາະ ມາມ່າ ປາກະປ໋ອງເນາະ ພໍ່ແມ່ພີ່ນ້ອງ ຊື້ນ້ຳຊື້ຫຍັງເນີ້ຍໄວ້ກິນເນາະ ພໍ່ແມ່ພີ່ນ້ອງ. ຢ່າງໜ້ອຍກໍມີເງິນຊື້ປາກະປ໋ອງ ຊື້ມາມ່າມາເກັບໄວ້ກິນເນາະ ພໍ່ແມ່ພີ່ນ້ອງ. ອໍ ບ່າວພອນກໍດີໃຈແຮງເນາະ ເກີດມາບໍ່ເຄີຍພົບບໍ່ເຄີຍເຫັນຈັກເທື່ອ. ຈຳພໍເນາະ ຄົນລາວເພິ່ນຈຶ່ງໄດ້ມາເຮັດງານເຮັດຮ້ານອາຫານຢູ່ໄທຫຼາຍໆເດ້ ພໍ່ແມ່ພີ່ນ້ອງເອີຍ. ຄົນລາວນີ້ ບ່າວພອນຄິດວ່າໜ້າຈະຫຼາຍກວ່າປະເທດອື່ນເນາະ ທີ່ເຂົ້າມາທຳງານຮ້ານອາຫານຢູ່ປະເທດໄທ. ຈຳພໍບ່າວພອນຈຶ່ງເຫັນຕອນບ່າວພອນຢູ່ບ້ານເນາະ ເຫັນຄົນລາວເນາະ ທີ່ມາເຮັດງານຢູ່ໄທ ເຂົາເຈົ້າວ່າໄດ້ຕິບໄດ້ຫຍັງເນາະ ບ່າວພອນກໍບໍ່ຮູ້ເນາະ ບ່າວພອນເພິ່ງມາເຫັນເນາະ. ແຕ່ວ່າຖາມວ່າຕິບຮ້ານບ່າວພອນມັນກໍບໍ່ຫຼາຍດອກ ເພາະວ່າຮ້ານບໍ່ໃຫຍ່ເນາະ ພໍ່ແມ່ພີ່ນ້ອງ. ແຕ່ວ່າເຮົາກໍດີໃຈເນາະ ຢ່າງໜ້ອຍໝູ່ຄູ່ຮ່ວມງານນຳກັນຄິດເຫັນເຮົາເນາະ ສົງສານເຮົາເນາະ ເຮົາມາໃໝ່ ເຮົາຍັງບໍ່ມີເງິນ ຫຼືວ່າເຈົ້ານາຍເພິ່ນກະໃຫ້ແບ່ງໃຫ້ເຮົານຳເນາະ. ບ່າວພອນກໍຂອບອົກຂອບໃຈເຈົ້ານາຍ. ໂອ້ຍ ບ່າວພອນກໍບໍ່ຄິດເນາະວ່າ ບ່າວພອນກໍຊິມີດວງວາສະໜາເນາະ ໄດ້ມາຢູ່ນຳເຈົ້ານາຍໃຈດີເນາະ ແລ້ວກະໄດ້ມາເຮັດງານຢູ່ໄທເນາະ ພໍ່ແມ່ພີ່ນ້ອງ. ຄັ້ງແລກອີ່ຫຼີເດ້ ພໍ່ແມ່ພີ່ນ້ອງເອີຍ ໄດ້ຕິບເນາະ ເພິ່ນກໍໃຫ້ກັນຄົນລະ 500 ເນາະ. ບ່າວພອນລະຄິດວ່າ ເອີ້ນເຮັດຫຍັງວະເນາະ ໝູ່ກໍຄັກ ມານີ້ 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 ເພິ່ນເຮັດງານນຳກັນ ມາພີ້ ມາພີ້ ວ່າຊັ້ນ. ບ່າວພອນມາກະ ວ່າຊິແບ່ງຕິບເນາະ ວ່າເຈົ້ານາຍໃຫ້ແບ່ງຕິບວ່າ ແບ່ງກັນໂລດ ໄດ້ເທົ່າໃດກໍເອົາໄປຊື້ກິນ ເພາະວ່າເພິ່ນຮ່ວມງານນຳກັນ ກໍຄືວ່າເນາະ ຄົນງານເຮົາມາ ຄົນລາວຄືກັນເນາະ ພໍ່ແມ່ພີ່ນ້ອງ ເພາະວ່າພໍສິ້ນເດືອນປຶບ ແຕ່ລະຄົນເພິ່ນກໍຊິຝາກເງິນໃຫ້ພໍ່ໃຫ້ແມ່ເນາະ ເພາະວ່າພະນັກງານຄົນລາວສ່ວນມາກມັນກໍຊິເກັບເງິນໃນໂຕບໍ່ຄ່ອຍຫຼາຍດອກ ເພາະວ່າສິ້ນເດືອນມາກໍໃຫ້ພໍ່ໃຫ້ແມ່ເນາະ ເອົາໄວ້ພໍແຕ່ໄດ້ກິນເຂົ້າ ພໍໄປປາຍເດືອນກໍບາງຄົນກໍຂາດເຂີນເນາະ ບາງຄົນກໍບໍ່ພໍນະ. ບັດນີ້ກໍຍັງດີເນາະ ເດືອນນີ້ກໍໄດ້ຕິບຄົນລະ 400-500 ກໍເຮົາກໍດີໃຈເນາະ ແຕ່ວ່າເພິ່ນເກັບມາປະມານ 3-4 ເດືອນແລ້ວ ເພິ່ນເວົ້າວ່າ ເພາະວ່າລູກຄ້າກໍ ມັນກໍ ຮ້ານກໍບໍ່ໃຫຍ່ເນາະ ເພາະວ່າເປັນຮ້ານເຂົ້າແກງກັບຮ້ານນ້ຳເນາະ ຮ້ານບ່າວພອນ ມັນບໍ່ແມ່ນວ່າຮ້ານອາຫານຕາມສັ່ງໃຫຍ່ໆທົ່ວໄປເນາະ ກໍຖືວ່າດີເນາະ ພໍ່ແມ່ພີ່ນ້ອງ ໄດ້ນິດໄດ້ໜ້ອຍ ເຮົາກໍມີກຳລັງໃຈໃນການເຮັດງານເນາະ ແລ້ວກໍໝູ່ເພື່ອນເຮັດງານນຳກັນກໍອັດທະຍາໄສດີເນາະ ຍັງຄິດເຫັນເຮົາ ເພາະວ່າເຮົາມາຢູ່ໃໝ່ເນາະ ເພິ່ນກະຄິດແບ່ງປັນໃຫ້ເຮົານະ. ບ່າວພອນກະຂອບອົກຂອບໃຈໝູ່ຄູ່ເນາະ. ບ່າວພອນບໍ່ຄິດເລີຍວ່າການທີ່ເຮົາມາເຮັດງານຢູ່ໄທນີ້ ມັນຊິມີສິ່ງດີໆແບບນີ້ເນາະ ພໍ່ແມ່ພີ່ນ້ອງ. ປາໂທ້ ບ່າວພອນກະດີໃຈຫຼາຍເນາະ ທີ່ໄດ້ມາຢູ່ປະເທດໄທເນາະ ພໍ່ແມ່ພີ່ນ້ອງ ໄດ້ມາເຫັນທຸກສິ່ງທຸກຢ່າງ ແມ້ແຕ່ພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາເບິ່ງບ່າວພອນເນາະ ເຂົ້າມາຮັບຊົມບ່າວພອນ ບາງຄົນກະມີການໂດເນດຄ່າມາມ່າປາກະປ໋ອງໃຫ້ບ່າວພອນເນາະ. ບ່າວພອນຂອບອົກຂອບໃຈຫຼາຍໆ. ມື້ນີ້ກະມີພີ່ຄົນໜຶ່ງເນາະ ຫຼືວ່າແມ່ເພິ່ນເນາະ ບ່າວພອນບໍ່ຮູ້ວ່າອາຍຸເທົ່າໃດເນາະ ເອີ້ນພີ່ເອີ້ນແມ່ນັ້ນແຫຼະເນາະ ເພິ່ນກໍໄດ້ໂດເນດມາໃຫ້ບ່າວພອນ 100 ບາດ. ມື້ນີ້ບ່າວພອນກໍດີໃຈຫຼາຍໆເນາະ. ບ່າວພອນຂອບອົກຂອບໃຈຄົນໄທທຸກຄົນເດີ ທີ່ຮັກແພງຊາວລາວເນາະ ທີ່ເຂົ້າມາເຮັດງານຢູ່ໄທເນາະ. ບ່າວພອນກໍສັງເກດເບິ່ງຊ່ອງຢູທູບຄົນລາວນີ້ ສ່ວນຫຼາຍນີ້ກໍມີແຕ່ພີ່ນ້ອງຄົນໄທເນາະ ຊັບພອດເນາະ ຄົນລາວນຳກັນມີແຕ່ເຂົ້າມາເວົ້າມາວ່າໃຫ້ກັນເນາະ. ກໍເຮັດຈັ່ງໃດຊະວ່າເຮົາມາເຮັດງານຢູ່ໄທເນາະ ພໍ່ແມ່ພີ່ນ້ອງ ເຮົາກໍຕ້ອງມີການນັບຖືຄົນໄທເນາະ ເພິ່ນເປັນເຈົ້າຂອງປະເທດເນາະ ເຮົາກະອ່ອນນ້ອມຖ່ອມຕົນເນາະ ເຮົາກໍຕ້ອງເປັນຄົນດີເນາະ ພໍ່ແມ່ພີ່ນ້ອງ. ຄົນລາວນຳກັນມີແຕ່ວ່າມາເວົ້າບໍ່ດີໄປຊັ້ນໄປຊີ້ ວ່າບ່າວພອນວ່າເວົ້າບໍ່ດີຫັ້ນນາ ບາງຄົນກໍເວົ້າເກີນໄປຊັ້ນໄປຊີ້. ໂອ້ຍເນາະ ມັນເຮົາໄດ້ມາເຫັນປະເທດຈະເລີນເນາະ ເຮົາກະດີໃຈຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າຄົນໄທກະເປັນຄົນທີ່ໃຈດີເນາະ ເຮົາກະມາເຫັນມາຮູ້ແລ້ວ ເຮົາກະຕ້ອງຍອມຮັບເນາະ ບໍ່ແມ່ນວ່າຊິ ໂອ້ຍ ມາເຫັນແລ້ວເວົ້າໄປຊັ້ນໄປຊີ້ໃຫ້ຄົນໄທ ບໍ່ແມ່ນເນາະ. ຄົນທີ່ເວົ້າໃຫ້ຄົນໄທກໍຄືຄົນທີ່ຢູ່ລາວເນາະ ຄົນທີ່ບໍ່ເຄີຍມາໄທນີ້ ເພິ່ນບໍ່ເຄີຍມາເຫັນວ່ານິໄສຄົນໄທເປັນແບບໃດເນາະ. ຄວາມຈິງແລ້ວຄົນໄທນີ້ຮັກແພງຄົນລາວທຸກຄົນເນາະ ແມ້ແຕ່ຄົນລາວທີ່ຕາດຳໆມາເຮັດງານຢູ່ໄທນີ້ ເພິ່ນກໍຮັກເພິ່ນກໍແພງເນາະ. ຄົນໄທນີ້ ການຊ່ວຍເຫຼືອນີ້ ບ່າວພອນຍອມຮັບວ່າອັນດັບໜຶ່ງເນາະ ອັນດັບໜຶ່ງເລີຍ ຊ່ວຍເຫຼືອເນາະ ຂີ້ສົງສານເນາະ ຮັກແພງເນາະ ຄົນທີ່ທຸກຍາກລຳບາກ ເພິ່ນກໍຮັກເພິ່ນກໍແພງເນາະ ເພິ່ນກໍບໍ່ໄດ້ລັງກຽດເຮົາເນາະ. ບ່າວພອນກໍຝາກເຖິງຄົນລາວເນາະ ທີ່ເຂົ້າມາເຮັດງານຢູ່ໄທ ກໍຖ້າໄດ້ເຮັດງານດີໆແລ້ວ ເຮົາກໍຕ້ອງຂອບອົກຂອບໃຈເນາະ ພໍ່ແມ່ພີ່ນ້ອງທີ່ແບບວ່າຢູ່ນຳກັນ ຫຼືວ່າຄົນໄທທີ່ເພິ່ນຮັບເຮົາເຂົ້າມາເຮັດງານເນາະ ເຮົາກໍຕ້ອງຮັກຕ້ອງແພງເນາະ ນັບຖືເພິ່ນເນາະ ບໍ່ແມ່ນຊິມາສ້າງຄວາມວຸ່ນວາຍເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ຄລິບນີ້ບ່າວພອນກະດີໃຈຫຼາຍເນາະ ທີ່ໄດ້ຕິບໄດ້ເງິນໄວ້ຊື້ມາມ່າປາກະປ໋ອງ ພໍ່ແມ່ພີ່ນ້ອງເອີຍ. ບ່າວພອນກໍມາເວົ້າສູ່ຟັງວ່າເກີດມາບໍ່ຄິດບໍ່ຝັນວ່າມາເຮັດງານຢູ່ໄທຊິໄດ້ຕິບເນາະ ພໍ່ແມ່ພີ່ນ້ອງເນາະ. ຄລິບນີ້ກໍບ່າວພອນກໍບໍ່ມີຫຍັງຫຼາຍເນາະ ຜູ້ໃດເຂົ້າມາເຫັນບ່າວພອນກໍຝາກກົດໄລ້ກົດແຊແດ່ເດີ ຝາກກົດຕິດຕາມບ່າວພອນແດ່ເດີເນາະ.